ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງແສງບ້ານນອກ. ມື້ນີ້ຊິພາທຸກຄົນໄປໃສ່ເບັດ ນີ້ເບັດ ແລ້ວກະອັນນີ້ເຫຍື່ອ ດຽວຊິໃຫ້ທຸກຄົນເບິ່ງ. ໃສ່ເບັດປາຄໍ່ກັງ. ແລ້ວເຮົາມາລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້ມື້ນີ້. ໃກ້ຊິຮອດຈຸດໝາຍປາຍທາງລະ. ເພາະວ່າເຮົາຊິເບັດປາກັງ ມີແຕ່ເຮົາຊິໄປຢູ່ຫ້ວຍ ໄປຢູ່ຍອດຫ້ວຍພຸ້ນແຫຼະ ຈຶ່ງຊິມີ. ຫຼັງຈາກທີ່ຍ່າງເດີນທາງກໍປະມານ 30 ກິໂລ. ຕອນນີ້ກໍຮອດບ່ອນຊິລົງໄມ້ລົງມືຊິດເບັດແລ້ວບັດນີ້. ຕອນນີ້ກໍຮອດບ່ອນທີ່ຊິດເບັດເປັນທີ່ລຽບຮ້ອຍແລ້ວເນາະ, ກໍໃຊ້ເວລາຍ່າງປະມານ 30 ນາທີນີ້ແຫຼະ. ເພາະວ່າມັນກໍໄກພໍສົມຄວນ ເພາະວ່າເຮົາຊິດເບັດປາກັງ ສ່ວນຫຼາຍເຮົາເລີ່ມຊິດແຕ່ຢູ່ຍອດພຸ້ນ ຢູ່ຍອດຫ້ວຍ. ຕອນນີ້ກໍໃຫ້ນ້ອງຊາຍກຳລັງຕັດເຮັດຄັນເບັດ. ອັນນີ້ກໍແມ່ນເບັດ. ເຫຍື່ອເຮົາຊິໃສ່ເປັນຕົວແມ່ ຕົວແມ່ຢູ່ໄມ້ຫົກນີ້ ແຕ່ບໍ່ແມ່ນແມ່ໄມ້ໄຜ່ເດ້ນີ້. ຳລັງມັດເບັດນ້ອງຊາຍ. ຢູ່ຊົນນະບົດແມ່ນອາຊີບຫຼັກຂອງເດັກນ້ອຍ ມີສ່ວນຫຼາຍມີແຕ່ໄປຊິດເບັດນີ້. ຕອນນີ້ກໍໄດ້ໜຶ່ງແຕ້ມລະ ປາຄໍ່ກັງ. ເອົາລະ ເອົາເລີຍ. ໄດ້ປານ້ອຍໂຕໜຶ່ງ ບໍ່ແມ່ນປາຄໍ່ກັງຊັ້ນ. ໂຕທີສອງ. ໂຕທີສາມ ໄດ້ສາມແຕ້ມລະ. ໂຕທີຫ້າ. ຄັນໄດ້ລຸ້ນນີ້ປະມານຫົກເຈັດໂຕກໍໂລໜຶ່ງແລ້ວ. ໂຕທີຫົກ. ອັນຈັບ ຕອນນີ້ກຳລັງໝານ. ເກືອບບໍ່ໄດ້ ໂຕໃຫຍ່ສົມຄວນ.